ໃນທ້າຍທິດທີ່ຜ່ານມານີ້, ທ່ານ ດາລາພອນ ພົນສະຫວັດດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍພະນັກງານວິຊາການຈາກຂະແໜງປູກຝັງແຂວງ ໄດ້ລົງຊຸກຍູ້ສົ່ງເສີມວຽກງານກະສິກຳຢູ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄຳເກີດ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ, ໂດຍມີພະນັກງານວິຊາການຈາກສອງຫ້ອງການດັ່ງກ່າວຕ້ອນຮັບ ແລະ ເຂົ້າຮ່ວມ. ຈຸດປະສົງໃນການລົງເຄື່ອນໄຫວໃນຄັ້ງນີ້ ກໍເພື່ອປະຕິບັດຕາມແຜນການຜະລິດຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໃນການຄ້ຳປະກັນສະບຽງອາຫານ ເພື່ອຫຼຸດຜ່ອນການນຳເຂົ້າຈາກພາຍນອກ. ທັງນີ້ກໍເພື່ອເປັນການສົ່ງເສີມ ແລະ ຊົມໃຊ້ຜົນຜະລິດກະສິກຳທີ່ຊາວກະສິກອນພາຍໃນແຂວງຜະລິດເອງ. ອີກດ້ານໜຶ່ງ ກໍເພື່ອເປັນການຊຸກຍູ້ການຜະລິດພາຍໃນແຂວງໃຫ້ເປັນຂະບວນການກວ້າງຂວາງ, ເປັນຕົ້ນ ການຜະລິດເຂົ້ານາແຊງ ແລະ ພືດລະດູແລ້ງຂອງພໍ່ແມ່ປະຊາຊົນທີ່ໄດ້ທຳການຜະລິດໃຫ້ເປັນສິນຄ້າຕາມແນວທາງຂອງຂັ້ນເທິງວາງອອກ ແລະ ຜະລິດເຂົ້ານາປີ, ພືດຕ່າງໆໃນລະດູຝົນຕໍ່ໜ້າ, ເພື່ອແນໃສ່ເຮັດໃຫ້ການຜະລິດເຂົ້ານາປີໄດ້ທ່ວງທັນກັບສະພາບການ ແລະ ຮັບປະກັນໃຫ້ການຜະລິດມີສະມັດຕະພາບຕາມທີ່ວາງໄວ້, ພ້ອມທັງມີການຮ່າງຮາກກະກຽມການຕ້ານແລ້ງຕ້ານຖ້ວມໃນຕໍ່ໜ້າ. ໂອກາດນີ້, ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງກໍໄດ້ມອບແນວພັນພືດໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄຳເກີດ ແລະ ເມືອງໄຊຈຳພອນ ເພື່ອມອບຕໍ່ໃຫ້ຊາວກະສິກອນກຸ່ມຜະລິດ ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນປີຜ່ານມາ ໄດ້ນຳໃຊ້ເຂົ້າໃນຂະບວນການຜະລິດລະດູແລ້ງ ສົກປີ 2025-2026. ສຳລັບແນວພັນພືດທີ່ມາມອບໃນຄັ້ງນີ້ ແມ່ນມີແນວພັນຜັກສະຫຼັດ, ສາລີຫວ່ານ, ໝາກຫຸ່ງ, ໝາກຖົ່ວຂົ້ວ, ຜັກຫອມປ້ອມ, ຜັກບົ່ວ ແລະ ພືດອື່ນໆ ເພື່ອເປັນການຟື້ນຟູທົດແທນຈາກຜົນເສຍຫາຍຈາກໄພນ້ຳຖ້ວມ. ກ່າວມອບໂດຍແມ່ນທ່ານ ດາລາພອນ ພົນສະຫວັດດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຮັບໂດຍຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມທັງສອງເມືອງ, ໂດຍສ່ອງໜ້າພະນັກງານວິຊາການທັງສອງຝ່າຍເຂົ້າຮ່ວມ. ພ້ອມກັນນີ້, ທ່ານຍັງໄດ້ໄປເບິ່ງການຜະລິດກະສິກຳຢູ່ສະຖານີທົ່ງແສນທະມາດ ແລະ ການຜະລິດແປ້ງມັນຕົ້ນ ບໍລິສັດລົງທຶນສາກົນລາວຫວຽດ ຢູ່ບ້ານສົບພວນ ເມືອງຄຳເກີດ. ພ້ອມນີ້, ທ່ານຍັງໄດ້ໃຫ້ທິດຊີ້ນຳຕໍ່ກັບຫ້ອງການກະສິກຳ ແລະ ສິ່ງແວດລ້ອມທັງສອງເມືອງ ຈົ່ງໄດ້ສືບຕໍ່ເອົາໃຈໃສ່ຊຸກຍູ້ ແລະ ສົ່ງເສີມວຽກງານກະສິກຳຂອງພໍ່ແມ່ປະຊາຊົນໃຫ້ຫຼາຍ ກາຍເປັນສິນຄ້າ ເພື່ອທົດແທນການນຳເຂົ້າຈາກຕ່າງປະເທດ. ທັງນີ້ກໍເພື່ອແນໃສ່ເຮັດໃຫ້ພໍ່ແມ່ປະຊາຊົນໄດ້ມີອາຊີບທີ່ໝັ້ນຄົງ, ມີລາຍຮັບທີ່ດີເຂົ້າຄອບຄົວຢ່າງຖາວອນ. ພ້ອມທັງເນັ້ນໃຫ້ພະນັກງານວິຊາການເຝົ້າລະວັງເອົາໃຈໃສ່ຕໍ່ຜົນລະປູກຂອງປະຊາຊົນໃນລະດູແລ້ງ. ທັງນີ້ກໍເພື່ອເປັນການກຽມຄວາມພ້ອມ ແລະ ຮັບມືກັບສະພາບການຕ່າງໆທີ່ຈະເກີດຂຶ້ນໃນຕໍ່ໜ້າໃຫ້ທັນກັບເວລາ.